ໂຕ ພີ່ນ້ອງເອີຍເນາະ. ໂອ້ ປູ້ ຫັກແລ້ວບາດນີ້ ເປັນຊັ້ນເປັນຊັ້ນຂຶ້ນບາດນີ້ເນາະ. ແຕ່ເລີ່ມແຍັກແລ້ວທາງພໍ່ຊ່າງບາດນີ້ ເລີ່ມສູງ ເລີ່ມແຍັກຂຶ້ນແລ້ວເນາະ. ສະບາຍດີເດີພໍ່ເດີເນາະ. ໂອ້ ສອງຈອກ ກິນເບິດບໍ່? ກໍເບິດຢູ່. ຫຸງພໍດີກິນເບິດບາດໜຶ່ງນະ ອາດຈະກິນແຊບ ພໍໄດ້ເຮົາຫຸງກິນໃໝ່ມັນຈັ່ງແຊບເລີຍບາດ ກິນພໍມັນຮ້ອນ. ໂອ້ ໃຈຊິຫ່າງອີກເດ້ນີ້. ຝາກກົດໄລກົດແຊໃຫ້ຂ້ອຍເດີ ໂປຣໂມດໃຫ້ຂ້ອຍແດ່ ຊ່ອງໃໝ່ຂ້ອຍໄດ໋ນີ້ນະ. ເອົາອີກແລ້ວ ເປັນຫຼາຍຊ່ອງແທ້ບາດນີ້. ໂອ້ ເຖິງຊິຫຼາຍຊ່ອງແຕ່ກໍບໍ່ເຄີຍຫຼາຍໃຈເດ້. ເອີຍ ເກົ່າໂຄກກໍມາວ່າຊັ້ນ. ເອົາ ຢອກກັນພີ່ນ້ອງເອີຍເນາະ. ພໍໄດ້ຕື່ມກັນເນາະ ພໍໄດ້ຕື່ມກັນ. ພໍໄດ້ຕື່ມເລັກຕື່ມນ້ອຍ. ລອງເບິ່ງກ່ອນ ຂ້ອຍກໍຈັກ ມັນຈັກຊິລອດ ຫຼືຊິລ່ວງແຫຼະ. ເອີ ໄປເລື້ອຍແຫຼະ ມັນຢູ່ໃນຄວາມຂະຫຍັນເຮົາແຫຼະ. ໂດຍ ແຄ່ແນວ ມັນຈັ່ງ ສາເຫດທີ່ເຮົາເຮັດສອງຊ່ອງເນາະ ມັນຈັ່ງໄດ້ ເວົ້າຫຍັງບາດນີ້ ທົ່ວທັນກັນ. ບ່າວສາລີ ບ້ານເຮົາເນາະ. ໂອ້ຍ ເອົາ ເຂົ້າບ້ານທາງວ່າແສນແລ້ວບາດນີ້. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເນາະ ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີບ້ານເຮົາເດີພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ຝາກກົດໄລກົດແຊໃຫ້ແດ່ພີ່ນ້ອງເນາະ. ຊ່ອງໃໝ່ພີ່ນ້ອງເອີຍເນາະ ຊ່ອງນ້ອຍເດີພີ່ນ້ອງເດີ ເຂົ້າໄປກົດຕິດຕາມໃຫ້ແດ່ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ຕອນນີ້ກໍຢູ່ທີ່ໜ້າບ້ານເຮືອນຊານຂອງບ່າວສິງຄືເກົ່າພີ່ນ້ອງເອີຍເນາະ. ຕອນນີ້ທາງພໍ່ຊ່າງລາວກຳລັງເຂົ້າແຜ່ນໂຊລາເນາະ ເຂົ້າຝາເຮືອນຂອງບ່າວສິງພີ່ນ້ອງເອີຍເນາະ. ສວຍງາມເດ້ພີ່ນ້ອງເອີຍ ບາດນີ້ເນາະ. ໂຕ ພີ່ນ້ອງເອີຍເນາະ ໂອ້ ປູ້ ຫັກແລ້ວບາດນີ້ ເປັນຊັ້ນເປັນຊັ້ນຂຶ້ນບາດນີ້ເນາະ. ແຕ່ເລີ່ມແຍັກແລ້ວທາງພໍ່ຊ່າງບາດນີ້ ເລີ່ມສູງ ເລີ່ມແຍັກຂຶ້ນແລ້ວເນາະ. ສະບາຍດີເດີພໍ່ເດີເນາະ ສະບາຍດີຮອບ 5 ໂມງຕອນແລງ. ຈະນັ້ນຮອບຄ່ຳກໍແຍກຍ້າຍກັນແລ້ວພີ່ນ້ອງເອີຍ. ຕ້ອງໄປກໍຕ້ອງໄດ້ເຮັດອັນແນວງອຍແລ້ວບັດເນາະ. ຕາມມາບໍ່? ຮຽບຮ້ອຍເນາະ ແໜ້ນປຽະ. ເອົາລົງມາອີກກໍໄດ້ ຢ່າໃຫ້ມັນເຂົ້າຫຼາຍໄດ໋ ມັນຖືກ ຊິແໜ້ນເນາະ. ເອົາໂລດ ກໍເບິດສອງຕັບເນາະ. ສອງຕັບເລີຍ ເບິດສອງຕັບແລ້ວພໍ່. ເປັນມີຕັບໜຶ່ງ ຜ່ານີ້ແປະຕັບໜຶ່ງເນາະ. ຕັບໜຶ່ງ. ເຕີ ພີ່ນ້ອງເນາະ ຖືວ່າ ຢູ່ພຸ້ນຈັກວ່າໂລຖືກກວ່າບໍ່. ສວຍງາມພີ່ນ້ອງເນາະ. ໂອ້ ທາງນີ້ກໍລຸກກົວໆຢູ່ພີ່ນ້ອງເນາະ ເບິ່ງກ່ອນເນາະ ພີ່ນ້ອງເນາະ. ທາງເຈົ້າຂອງເຮືອນກໍຈຸໄຟອູດໄດ້ພີ່ນ້ອງເອີຍເນາະ. ໂຕ ສະບາຍດີເດີບ່າວສິງເດີ ບ່າວສິງຄົນຫຼໍ່ພີ່ນ້ອງເອີຍເນາະ. ປາໂຕ ລຸກກົວໆ ຈຸໄຟເຮັດຫຍັງບ່າວສິງບາດນີ້? ວ່າຊິຫຸງເຂົ້າ. ໂອ້ ເຖິງເວລາແລ້ວເນາະ ຫຸງເຂົ້າແລງແລ້ວພີ່ນ້ອງເອີຍເນາະ. ກິນກັບປີ້ງໄກ່ເນາະ ບ່າວສິງ. ເອີ ພີ່ນ້ອງເນາະ ໃຫ້ທາງບ່າວສິງລາວຫຸງເຂົ້າຫຸງນ້ຳຊະກ່ອນເນາະ ພີ່ນ້ອງເນາະ. ໂອ້ ໄປ ໄປເບິ່ງນຳກັນພີ່ນ້ອງເນາະ ລາວຊິຫຸງຈັ່ງໃດພີ່ນ້ອງເອີຍ. ອັນນີ້ກໍເປັນນ້ຳຝົນທາງຈະໂຕ່ງໄວ້ບໍ່ນີ້? ລ້າງບໍ່? ລ້າງໝໍ້ບໍ່? ໃຊ້ອັນຟອຍ ຟອຍອັນນັ້ນໄດ້ຫະ? ຟອຍລ້າງຈະໄດ້ຫະ ບ່າວສິງ? ມັນເຫ່ຍແລ້ວບໍ່? ໂຕ ພີ່ນ້ອງເນາະ ຍັງເຮັດຫຍັງບໍ່ສິງ? ເຮັດບົດບໍ່? ຮະ? ເຮັດບົດ. ເອົາມາໃສນີ້? ມາແຕ່ດອນນີ້ບໍ່? ໂອ້ ຊ່າງມີເຮັດບົດເນາະ. ໂອ້ ເຮັດຫຍັງກິນ ແກງບໍ່? ແກງເປັນບໍ່ແກງ? ສ່ວນມາກບໍ່ໄດ້ກິນ. ເອົາ ເຮັດຫຍັງກິນຊະ? ເຈົ້າມາແຕ່ເກົ່າໄດ້ບໍ່ຊິ? ສ່ວນມາກກໍເກັບໄປຂາຍເອົາ. ເກັບໄປຂາຍ. ແລ້ວເຮົາມາແຊ່ນ້ຳຊິບໍ່? ແຊ່ໃຫ້ມັນອ່ອນບໍ່? ສ່ວນຫຼາຍເກັບໄປຂາຍເນາະ. ຫາກຂາຍເປັນໂລລະວ່າບໍ່? ແລ້ວໂລພຸ້ນບໍ່ຈັ່ງຂາຍ? ແຕ່ເກົ່າຈະຂາຍເທົ່າໃດຊັ້ນບໍ່ຊິ? ແລ້ວແຕ່ ແລ້ວແຕ່ເຫັດບໍ່? ແມ່ນ ໜ້ອຍຫຼາຍເນາະ. ພີ່ນ້ອງເນາະ ເຮົາກຳລັງຫຸງເຂົ້າພີ່ນ້ອງເນາະ ຫຸງເຂົ້າກິນຕອນແລງພີ່ນ້ອງເອີຍເນາະ. ເດີ ພີ່ນ້ອງເອີຍ. ປຸງຈັກຖ້ວຍນີ້? ໃສ່ຈອກບໍ່? ໂອ້ ສອງຈອກ ກິນເບິດບໍ່? ກໍເບິດຢູ່. ຫຸງພໍໄດ້ກິນເບິດບາດໜຶ່ງນະ ອາດຈະກິນແຊບ. ພໍໄດ້ເຮົາຫຸງກິນໃໝ່ມັນຈັ່ງແຊບເລີຍບາດ ກິນພໍມັນຮ້ອນ. ໂອ້ ຄັກໆໆ ພີ່ນ້ອງເອີຍ. ພໍດີໄມ້ເສດໄມ້ເດືອນນີ້ນະ ກະມີແຕ່ມາຈຸຟືນຈຸໄຟເນາະ. ພໍໄດ້ດັງຟືນດັງໄຟພີ່ນ້ອງເອີຍເນາະ. ປາດເຕີ ພີ່ນ້ອງເອີຍ. ຝາກກົດຕິດຕາມໄວ້ເດີພີ່ນ້ອງເດີເນາະ ຊ່ອງໃໝ່ບ່າວສາລີພີ່ນ້ອງເນາະ. ຊ່ອງນ້ອຍພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ເນາະ. ເຂົ້າໄປກົດຕິດຕາມໃຫ້ເດີພີ່ນ້ອງເດີເນາະ. ຊື່ຊ່ອງບ່າວສາລີບ້ານເຮົາພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຍັງບໍ່ເສັງນາກະຈູຟືນຈູໄຟເນາະ. ຕອນນີ້ກະທາງພໍ່ຊ່າງລາວກະກຳລັງດຳເນີນການເນາະ ອັດຝາເຂົ້າຝາເຮືອນບ່າວສິງພີ່ນ້ອງເນາະ. ແຜ່ນໂຊລາເຊວ ແຜ່ນໂຊລາພີ່ນ້ອງເນາະ. ເປັນໄດບ່າວສິງ ປານໃກ້ຮອດຈິງແລ້ວເນາະ. ໂດຍ ທາງບ່າວສິງລາວກະເຮັດຊ່ອຍຕັ້ງແຕ່ເຊົ້າພຸ້ນນະພີ່ນ້ອງເນາະ. ຂຶ້ນຫຼັງຄົງຫຼັງຄາກໍຂຶ້ນໝົດແລ້ວລາວວ່າ. ມື້ອື່ນນີ້ຢາກໄດ້ຂຶ້ນອັນພຸ້ນແຫຼະ ສັງກະສົງກະສີພຸ້ນແຫຼະ ບັດນີ້ເນາະ ຖ້າວ່າມັນໄວເນາະ. ແມ່ນ ຄັນສັງກະສີນີ້ຮອບສຸດທ້າຍວ່າຊັ້ນ. ແຕ່ວ່າຂຶ້ນສັງກະສີຖືວ່າແລ້ວເລີຍມື້ອື່ນ ແຕ່ວ່າມື້ຮືພຸ້ນແຫຼະ ສອງສາມມື້ ພາມື້ກ່ອນ. ຕອນນີ້ກະມີແຕ່ວ່າໃສ່ຝາ ເຂົ້າຝາກ່ອນພີ່ນ້ອງເອີຍເນາະ. ເຂົ້າຝາກະ ມື້ອື່ນນີ້ກະໜ້າຊິເລີ່ມອີກພີ່ນ້ອງເນາະ. ມື້ນີ້ກະເຂົ້າເບື້ອງຕົ້ນຊະກ່ອນພີ່ນ້ອງເນາະ. ເບິ່ງ ຖືວ່າກະຝາເຮືອນລາວກະງາມພີ່ນ້ອງເອີຍເນາະ. ສີທະເລ ຫຼືວ່າສີນ້ຳເງິນ ສີຟ້າໆ ພີ່ນ້ອງເນາະ ສີຟ້າອ່ອນໆ ເນາະ. ເຂົ້າກັບແສງແດດ ໂອ້ຍ ສັງກະສີສີແດງອ່ອງຕ້ອງເນາະ. ຈະຖືກຈະແພງຂໍໃຫ້ແດງໄວ້ກ່ອນວ່າຊັ້ນເນາະ. ຄັກໆໆ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍ ພີ່ນ້ອງເອີຍເນາະ. ໂອ້ ອັນໂຕລາວນອນຊ້ຳນັ້ນ ຊ້ຳເລີຍເນາະ ໜ້າເຈົ້າເນາະ. ໂອ້ ນອນເຮືອນໃໝ່ກໍກວ້າງ ຊ່ຳຊິກວ້າງ ບາດນີ້ກວ້າງໜຶ່ງບາດນີ້ ບໍ່ມີຕົກບາດນີ້. ມັນໂດນນ້ອງໂຕນີ້ບໍ່ໄດ້ຕົກບໍ່? ບໍ່ໄດ້ຕົກ. ມັນກວ້າງກວ່າເກົ່າເນາະ. ກວ້າງກວ່າໂຕນັ້ນບໍ່? ໂຕນີ້ກັບໂຕນັ້ນ. ນອນມິນນີ້ໄດ້ບໍ່? ນີ້ນອນນີ້ນະ. ເອົາມຸ້ງກາງ ເຮັດມຸ້ງຈ້ະ ບໍ່ໄດ້ກາງມຸ້ງເລີຍ. ກະບໍ່ໄດ້ກາງ ແຕ່ວ່າມັນຫາຍໃຈບໍ່ເຕັມປອດຫັ້ນນະ. ໂອ້ ບໍ່ເຄີຍນອນບໍ່ໄດ້ກາງມຸ້ງບໍ່? ຫາຍໃຈບໍ່ເຕັມປອດ. ມັນເປັນຈັ່ງໃດ? ແຊມກາງມຸ້ງຫາຍໃຈບໍ່ເຕັມປອດ. ຫາຍໃຈບໍ່ນັ້ນ. ແຕ່ຫານອນໂລ່ງນະ ຄະແນ່ບໍ່? ແມ່ນ. ເວົ້າງ່າຍກໍຄືເຮົາເຄີຍນອນແບບ ເວົ້າງ່າຍກໍສົມມຸດວ່າເນາະ ແບບຄືເຮົານອນເຄີຍປະເສື້ອເນາະ ກັບໃສ່ເສື້ອນອນເນາະ ມັນກໍຊິຕ່າງກັນພີ່ນ້ອງເນາະ. ແຕ່ວ່າເຮົາເຄີຍນອນໃສ່ເສື້ອແລ້ວ ປອດເຮົາກໍຊິບໍ່ອັນແນ່ພີ່ນ້ອງເນາະ ປອດເຮົາກໍຊິບໍ່ປານໃດພີ່ນ້ອງເນາະ ເພາະວ່າເຮົາໃສ່ເສື້ອນອນນີ້ມັນຊິເຮັດໃຫ້ເຮົາຮ້ອນນະເນາະພີ່ນ້ອງເນາະ. ຖ້າວ່າເຮົາຖອດເສື້ອນີ້ກໍ ຖ້າວ່ານັ້ນກໍມັນເຢັນຢູ່ ແຕ່ວ່າມັນເກີດອາການລົມຈັບ ລົມຈັບ ຍຸງກິນງ່າຍ ແລ້ວກໍມັນຊິເຮັດໃຫ້ເຮົາເປັນປອດນຳ ເວລາເຮົານອນຖອດເສື້ອນີ້. ອັນນີ້ຄືເປັນພຽງສົມມຸດພີ່ນ້ອງເນາະ. ແຕ່ເຈົ້ານອນໃສ່ເສື້ອຢູ່ບໍ່? ກໍບໍ່ໄດ້ໃສ່ ບໍ່ໄດ້ໃສ່ເສື້ອ ໃສ່ແຕ່ສົ້ງ ໃສ່ແຕ່ສົ້ງນອນ ຖອດເສື້ອເລີຍ. ຖອດເສື້ອ ຫາຍໃຈບໍ່ເຕັມປອດ ກໍເລີຍຖອດເສື້ອອອກ ຖອດເສື້ອຕົວນີ້ອອກ. ໂດຍ ພີ່ນ້ອງເອີຍ ຄືວ່າສິ່ງນີ້ ລາວເຄີຍນອນຖອດເສື້ອ ພີ່ນ້ອງເອີຍເນາະ. ຄືຈັ່ງວ່ານະ ເຄີຍຖະໜັດໃຜຖະໜັດມັນ ແລ້ວເຮົາມາໃສ່ເສື້ອນອນນີ້ ມັນເວົ້າງ່າຍ ເຮົາກາງມຸ້ງນະ ມັນອຸ້ມເນາະ. ແມ່ນ ຫາຍໃຈບໍ່ອອກ ບໍ່ສະດວກວ່າຊັ້ນ ມັນບໍ່ຄືເຮົາໂລ່ງ. ເວົ້າງ່າຍຄືເຮົາໃສ່ແມສເນາະ ໃສ່ແມສປິດປາກນະພີ່ນ້ອງເນາະ. ຄັນເຮົາບໍ່ໃສ່ແລ້ວກໍຄືໂລ່ງໄປໜຶ່ງນະພີ່ນ້ອງເອີຍ. ມັນກໍຊິເຂົ້າເປັນລັກສະນະດຽວກັນຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມີແຕ່ລໍຕິດຕາມນຳກັນພີ່ນ້ອງເນາະ. ຕອນນີ້ກໍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງນຳກັນເນາະ. ເຮືອນຂອງບ່າວສິງເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ເນາະ. ກົດລະໄລ ກົດລະແຊເນາະ ເປັນກຳລັງໃຈໃຫ້ບ່າວສິງ ແລະກໍບ່າວສາລີແດ່ເດີພີ່ນ້ອງເດີເນາະ. ແລ້ວກໍໄດ້ເອົາເຂົ້າ ໃຫ້ມັນມັ່ງໆ ພຸ້ນບໍ່ ຈັ່ງປຸງ ແຕ່ເກົ່າ ໃຫ້ມັນສຸກແລ້ວ ສຸກມັ່ງໆ ພຸ້ນບໍ່? ແມ່ນ. ໄປພີ່ນ້ອງເອີຍເນາະ ໄປເບິ່ງອັນທາງພໍ່ເພິ່ນເຮັດກ່ອນເນາະ ບ່າວສິງ. ໄປ ເອົາ ໄປສິງ ແຕ່ວ່າຈະເຝົ້າໝໍ້ເຂົ້າບໍ່? ໂດຍ ພີ່ນ້ອງເອີຍເນາະ. ໂທ້ ສະບາຍດີເດີບ່າວແສນເດີເນາະ ສະບາຍດີ. ສະບາຍດີ. ໃກ້ຊິຫ່າງອີກເດ້ນີ້. ຝາກກົດໄລກົດແຊໃຫ້ຂ້ອຍເດີ ໂປຣໂມດໃຫ້ຂ້ອຍແດ່ ຊ່ອງໃໝ່ຂ້ອຍໄດ໋ນີ້ນະ. ເອົາອີກແລ້ວ ເປັນຫຼາຍຊ່ອງແທ້ບາດນີ້. ໂອ້ ເຖິງຊິຫຼາຍຊ່ອງ ແຕ່ກໍບໍ່ເຄີຍຫຼາຍໃຈເດ້. ເອີຍ ເກົ່າໂຄກກໍມາວ່າຊັ້ນ. ເອົາ ຢອກກັນພີ່ນ້ອງເອີຍເນາະ. ພໍໄດ້ຕື່ມກັນເນາະ ພໍໄດ້ຕື່ມກັນ. ພໍໄດ້ຕື່ມເລັກຕື່ມນ້ອຍ. ລອງເບິ່ງກ່ອນ ຂ້ອຍກໍຈັກ ມັນຈັກຊິລອດ ຈັກຊິລ່ວງແຫຼະ. ໄປເລື້ອຍແຫຼະ ມັນຢູ່ໃນຄວາມຂະຫຍັນເຮົາແຫຼະ. ໂດຍ ແຄ່ແນວ ມັນຈັ່ງ ສາເຫດທີ່ເຮົາເຮັດສອງຊ່ອງເນາະ ມັນຈັ່ງໄດ້ ເວົ້າຫຍັງບາດນີ້ ທົ່ວທັນກັນ. ບ່າວສາລີບ້ານເຮົາເນາະ. ໂອ້ຍ ເຂົ້າບ້ານທາງບ່າວແສນແລ້ວບາດນີ້. ເປັນສະມາຊິກຂ້ອຍຄົນ ສະມາຊິກຄົນໜຶ່ງເດ້ ບ້ານເຮົາພີ່ນ້ອງເນາະ. ເອົາ ກົດໄລກົດແຊ ເຂົ້າໄດ້ຢູ່ແລ້ວວ່າ ເດີເນາະ. ໂດຍ ບໍ່ໄດ້ໄດ໋ ຕ້ອງເຂົ້າຈົດທະບຽນກ່ອນໄດ໋ ຈົດທະບຽນກ່ອນເນາະ. ຕິດລິຂະສິດໄດ໋. ດຽວຊິເອົາສຳມະໂນມາຈົດນຳເດີ ມື້ແລງເດີ. ໄດ້ ໂດຍ ພີ່ນ້ອງເອີຍ. ໄປ ສາວວ່າແສນເຮົາ ພຸ້ນແຫຼະ ໄປເບິ່ງນຳຊ່າງເພິ່ນພຸ້ນແຫຼະ. ໂດຍ ທາງພໍ່ຊ່າງລາວກຳລັງ ອັນນີ້ບໍ່ພໍ່ບາດນີ້ ລົງປົກອີກຫຍັງ? ຮະ? ຢ່າລົງປົກອີກຫຍັງ? ປົກໃສ? ເພິ່ນປົກໄດ້ຊ່ຳນີ້ຕິ ຂ້າງບໍ່ໄດ້ປົກຕິ. ອັນນີ້ນະ? ເອີ ຕົວນີ້ມັນບໍ່ປົກແລ້ວ ບັດແຜ່ນນີ້ມັນກໍມາຮອດພີ້. ບໍ່ວ່າເລີຍ. ໃສ? ນີ້ມັນຫຼຸດລື່ນກັນແລ້ວ. ຫຼຸດລື່ນໃສ? ເອົາ ຫຼຸດລື່ນກໍຢ່າມັນແລ້ວ. ຄົນລະເລື່ອງ. ຈັ່ງໃດພໍ່? ມັນຕ້ອງແບບນີ້ແຫຼະ ມັນຈະຈັ່ງອັນນັ້ນ ກໍບໍ່ປົກບັກນີ້ ມັນກໍບໍ່ໄດ້ແຫຼະ. ເອີ ຢ່າມັນແລ້ວອັນນັ້ນ ປົກກໍໄດ້ແລ້ວ ປົກແຕ່ໜ້າມັນກໍໄດ້. ໂດຍ ປົກ ປົກມັນປົກນຳກັນນະ. ເອົາ ເອົາແລ້ວ ຍິງບໍ່? ແມ່ນໃສ່ເກຍຖອຍບໍ່ພໍ່? ໄປໄດ້ໃດໃນບ້ານ ໄປຍັງບໍ່ແມ່ນໂຕນະ ມັນເລື່ອນບໍ່? ນະ ໂຕນະມັນ ຕົວນີ້ໄປຈັກບໍ່? ກົດຕົວນີ້ຈັກບໍ່? ເອີ ຄືແຮງແລ້ວບາດ ຄືແຮງແລ້ວຕິ. ເອີ ຈວດ ອ້າວ ຄ້າງເກເລ ເດີບາດນີ້. ບໍ່ ເລື່ອນເທິງຫຼັງມັນນະ ກະແທກມັນຍ້າຍບໍ່ຈັກ ມັນຍ້າຍຜັກມັນ. ນີ້ໃຊ່ຕິ ມັນ ເອີ ມັນມີສອງຜັກບໍ່ ຫຼືຜັກດຽວ? ເດ້ ໂອ້ ທີ່ແລກຄົນເຄີຍໃຊ້ເນາະ. ມັນໝູນໄປກາຍສູບມັນ ກາຍສູບ. ໃສ່ເກຍຖອຍເນາະ. ເປັນກີ້ນີ້ຕົກເກຍວ່າງບໍ່ຈັກກີ້ນີ້ບໍ່? ຄືຄ້າງເກເລຢູ່. ມັນແບບປົດເລກພໍກະເທີນ ຊິປົດອີ່ຫຼີກໍບໍ່ປົດ. ໂດຍ. ນີ້ເພື່ອມັນໃຫ້ມັນອັນນັ້ນ ຄືວ່າໂຕນີ້ ໂຕນີ້ມັນຊົນແລ້ວນະ. ເຮັດແຜ່ນໜຶ່ງຕ່າງຫາກ. ແຜ່ນນີ້ແຫຼະ ມັນຖືກກັບແຜ່ນນີ້ ໂຕນີ້ນ້ອຍ ອົມເລິກກະຢ່າມັນ. ເອົາໃຫ້ມັນຕົກຂ້າງ. ໂດຍ. ຕັດຍາກ ຄົງເອົາອັນນັ້ນຕັດເຕີແຜ່ນໜຶ່ງພຽງເອົາດີກວ່າ ນີ້ເອົາດີກວ່າ ເພາະວ່າຕັດເຕີແຜ່ນມັນງ່າຍກວ່າ ຕັດໃນນັ້ນມັນໄດ້ຈັບຄຸເຫຍື່ອຍຈີກ. ໂອ້ໂຫ ແຄມມັນ. ແລ້ວເຮົາຊິດິ່ງຕົວນັ້ນລົງມາ ແລ້ວເຮົາຂີດມ້ຽນບາດ. ຂີດ ຄັນແມ່ນຫີນເກຍນີ້ໄຄ ເພາະເຮົາປາດບໍ່ຊອດເນາະ ປາດເຈັດຕາມເສັ້ນນະ ປາດກາວອັນນັ້ນຫັກປ້ອຍໄປເທື່ອລະໜ້ອຍ ແລ້ວ. ໂອ້ ມັນຈຳເປັນ. ມັນບໍ່ມີອັນນີ້ ເຮົາຕັດພາບດຽວ ມັນຕັດຍາກ. ໂດຍ. ລືມຕາພີ່ນ້ອງເອີຍ. ຕັດສົບຕາມນີ້ ຕາມເສົານີ້ແຫຼະ ເສົາມັນ ຄືເຂົາ ຄືເຂົາເນາະ. ໂຕນີ້ກໍຊິໄດ້ຕັດແລ້ວກໍມາເອັມໂຕນີ້ຕໍ່ພີ່ນ້ອງເນາະ. ກໍຖືວ່າພໍດີພີ່ນ້ອງເອີຍ ບໍ່ຖືວ່າມັນຍາວເກີນ ແຕ່ວ່າມັນພໍດີແຫຼະພີ່ນ້ອງເນາະ. ຕັດແອດບາດນີ້ກໍໂປະເຂົ້ານີ້ເລີຍ ຖືວ່າເປະພີ່ນ້ອງເອີຍ. ໂຕນີ້ຕັດໄດ້ບໍ່ໂຕນີ້? ບໍ່ໄດ້ຕັດບໍ່? ພີ່ນ້ອງເອີຍເນາະ. ຍັງລື່ນກັນມາໄວຄືຢູ່. ພໍດີ ພໍດີເດ້ ໃສ່ເລື່ອມໂຕນີ້ເດ້ ພໍດີເນາະ ວ່າແຊນ. ບິດບໍ່ເຈົ້າວ່າ? ຈັ່ງວ່າເດີ ມັນບໍ່ບິດກະ ດຽວໜ້ອຍໜຶ່ງແລ້ວເນາະ ເນາະ. ແຕ່ວ່າກັນອີກທີໜຶ່ງເນາະ ພີ່ນ້ອງເອີຍ. ໂຕນັ້ນອາດຈະບິດຢູ່ ໂຕນັ້ນບໍ່? ມາປູນີ້ຕິ. ເພາະວ່າໂຕນີ້ມັນໄດ້ອອກມາອີກເດ້ເນາະ. ມັນອອກຢູ່ເສັ້ນພີ້ໃດໂຕນີ້ ເສັ້ນທີ່ເປັນແບບ ມັນໂຕແບບ ເສັ້ນພີ້ເນາະ. ມາຊົນກັບພີ້. ໂຕແບບມັນ ມາຊົນກັບໂຕນີ້ນະ ເຮົາແອ້ມເຮົາເອົາແຜ່ນມາຊົນ ຊົນ ຊົນ ມາຊົນກັນຂຶ້ນເລີຍເນາະ. ຊົນກັນມັນຕ້ອງໄດ້ໜຶ່ງພຽກແລ້ວວະ ບໍ່ໜຶ່ງພຽກ ບໍ່ໄດ້ແຈມັນບໍ່ໄປນຳ. ຊົນໄປເລີຍຕິ. ມັນມຸມມັນຄົບກັນນະ. ໂດຍ. ໄປຊົນເລີຍ. ມີແຕ່ວ່າຊົນເລີຍບໍ່? ໄປຊ້ຳ ຍັງອັນໂບກເສົາປູນບໍ່ຈັບຫຼ່ຽມມັນນະ. ຍັງພົດອົກໆ ແລ້ວຍັງເນາະ ຕົ້ມໄກ່ບໍ່ເນາະ. ໂບະໆໆ ແລ້ວຕິບໍ່? ເນາະ. ໂດຍ. ເລື່ອງໝູນນັອດໝູນຫຍັງນີ້ ສະຫວອກສະຫວັນນີ້ ໄດ້ເລື່ອງເນາະ. ຜ່ານແລ້ວ. ໂອ້ ພີ່ນ້ອງເອີຍ. ຍັງບໍ່ຜ່ານໂຕຕັດ. ໂຕ ພີ່ນ້ອງເນາະ ງາມພີ່ນ້ອງເນາະ. ຄາດວ່າອີກມື້ອື່ນມື້ຮືນະ ທາງພໍ່ຊ່າງນະ ກໍຊິໄດ້ມຸງສັງກະສີເນາະ ພີ່ນ້ອງເນາະ. ສັງກະສີນີ້ຂັ້ນຕອນສຸດທ້າຍເນາະ ພີ່ນ້ອງເນາະ. ໜ້າຊິ ຖ້າມຸງສັງກະສີແລ້ວນະ ຖືວ່າຈົບພິທີເນາະ ພີ່ນ້ອງເນາະ. ໂຕ ພີ່ນ້ອງເອີຍ. ເຮົາປາດຕົງລະງ່າຍຢູ່ພີ່ນ້ອງເອີຍ ເຮົາປາດ ປາດຍາວ ບັດປາດຍາວຊີ້ນີ້ ປາດມື່ນລຸຍ ປາດນັ້ນເຫຼັກເນາະ ເສຍເຂົ້າເລີຍພີ່ນ້ອງ. ຄ້າຍຖູຫີນຖູຫຍັງ ຫຼຸດປຸດຫຼຸດປຸດບໍ່? ບັດຕັດຂວາງມັນ ຕັດຂວາງກໍຄືຢູ່ພູເຂົານີ້. ໂອ້ ເນາະ ກະຊິຊ້າແດ່ແຫຼະພີ່ນ້ອງ ບາດນີ້ເນາະ. ຄືແບບສະຫວັນນີ້ກະແບບໂຕຫີນເຈຍກໍມີເນາະ ແບບໃສ່ຖ່ານນີ້ເນາະ. ມີ ໂຕໃສ່ຖ່ານ ມີເບິດ. ຂອງພັດລົມມັນໂຕໃສ່ຖ່ານກໍຍັງມີນີ້ເນາະ ພັດລົມແຜງໂຊລາ. ແລ້ວກໍຊຸມື້ນີ້ເພິ່ນເຮັດມາເບິດທຸກແບບເລີຍ. ແລ້ວລະ. ໂດຍ. ເຂົາກໍວ່າກຸ້ມແຕ່ລະ 4 ຊົ່ວໂມງບໍ? 4 ຊົ່ວໂມງບໍ່ພໍ່? ແຕ່ວ່າເຮົາຊິມີເງິນຊື້ບໍ່ເທົ່ານັ້ນແຫຼະເນາະ. ແຕ່ບັນຫາວ່າເນາະ ແຕ່ເງິນນີ້ແຫຼະ. ໄປເອົາຕົວນີ້ແຫຼະຂ້ອຍ. ໂດຍ. ເຈົ້າວ່າອີກກໍຖືກອີກແລ້ວວ່າແຊນ. ພວກນີ້ຊິປະມານ ຄັນຢ່າງຕ່ຳລະ 8 ຫາ 1000 800 ຫາ 1000 ບາດ. ເພາະວ່າຂ້ອຍຖາມມາກ່ອນນະ ໂຕແບບໜຶ່ງກັບໂຕພັດລົມມັນ ພວກນີ້ລະບົບນີ້ມັນຕ້ອງປະມານນີ້ຢູ່ແລ້ວ. ໂດຍ. ປະມານບໍ່ຮອດລ້ານເນາະ. ໂດຍ. ບໍ່ 800 ກໍ 1,100 ທີ່ວ່າລ້ານນະ ວ່າແລ້ວກັນເນາະ. ລ້ານນັ້ນແຫຼະ ເຄື່ອງໜຶ່ງ. ແຕ່ນີ້ວ່າ ຕົວນີ້ກໍຍັງລ້ານ 800,000 ບໍ່ ວ່າແສນຊື້. ແຕ່ດົນແລ້ວ ວ່າແສນຊື້ໄດ້ 2 ປີແລ້ວພີ່ນ້ອງ. ຊື້ປະໄວ້ເຮືອນຊື່ດອກ. ຖືວ່າຜ່ານງານຫຼາຍແລ້ວ. ເພາະວ່າເພິ່ນເຮັດຮ້ານຄ້າກະນີ້ເດ້ນີ້. ໂດຍ. ທາງພໍ່ເຖົ້າເພິ່ນພາກັນເຮັດຈົນແລ້ວເດ້. ຕົວເກາະອອກມາກີ້ນີ້ກະແມ່ນ ວ່າໃຊ້ງານ ນີ້ໄດ້ເດີ້. ຜ່ານງານມາຫຼາຍເຕີບແລ້ວເນາະ. ເຈົ້າປູນເຈົ້າຫຍັງກະໄດ້ຢູ່ ພີ່ນ້ອງເນາະ. ທາງນີ້ບາດນີ້ເນາະ ທາງນີ້ກະ ພີ່ນ້ອງເນາະ ສຳລັບຄລິບນີ້ລ່ຳລາໄປກ່ອນນະພີ່ນ້ອງເນາະ. ໃຫ້ທາງພໍ່ຊ່າງລາວເຂົ້າພາຍຈັກໜ້ອຍກ່ອນພີ່ນ້ອງເນາະ ເຮົາຊິອັດຄລິບຕື່ມອີກຕໍ່ພີ່ນ້ອງເນາະ. ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ຊ່ອງໃໝ່ ນ້ອງໃໝ່ພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ ຝາກກົດໄລກົດແຊ ກົດຕິດຕາມນະພີ່ນ້ອງເນາະ. ສຳລັບຄລິບນີ້ລ່ຳລາໄປກ່ອນນະພີ່ນ້ອງເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນພີ່ນ້ອງເນາະ. ສຳລັບຄລິບນີ້ລ່ຳລາໄປກ່ອນເນາະ ກາບຄຳວ່າສະບາຍດີເດີ ສະບາຍດີພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.